ເຮົາມາລົມກັນເລື່ອງວ່າ ຖ້າວ່າເງິນເຟີ້ຮອດ 3 ຫຼັກເນາະ ຫຼືວ່າທະນາຄານລົ້ມ ຫຼືວ່າຄືເຮົາເຫັນ ຫຼືວ່າລັດລົ້ມເນາະ. ຖ້າວ່າທຸກຄົນສັງເກດດີໆເນາະ ຖ້າວ່າເບິ່ງໄທມລາຍດີໆເນາະ ລອງເບິ່ງວ່າປະເທດເຮົາເງິນເຟີ້ຮອດ 3 ຫຼັກແນ່ນອນ. ຖ້າສັງເກດເບິ່ງ ບາງຄົນກໍຊິວ່າ ເອີຍ ຄືຍັງບໍ່ໄດ້ອັນນັ້ນ ຮູ້ສຶກວ່າແບບນັ້ນເນາະ. ເພາະວ່າຖ້າເຮົາເບິ່ງໄປ ຖ້າວ່າຢູ່ໃນປະເທດເຮົາເອງເນາະ ເຫັນທະນາຄານລົ້ມ ກະທະນາຄານເອກະຊົນລົ້ມ ເຮົາກະຍັງກະຊິບໍ່ປານໃດເນາະ. ແຕ່ຖ້າວ່າລຳທະນາຄານໄດ໋ເນາະ ຖ້າວ່າຫຼາຍທະນາຄານນີ້ກະອາດຈະອີກແບບໜຶ່ງ. ແຕ່ຖ້າເຮົາໄປເບິ່ງຕ່າງປະເທດເນາະ ແບບເຮົາເບິ່ງ ເຮົາຢູ່ສະພາບແບບນີ້ ມັນກໍຄືບໍ່ໂຫດຮ້າຍປານໃດເນາະ. ແຕ່ຖ້າວ່າໄປບາງປະເທດເນາະ ທີ່ມັນອັນນັ້ນໜັກໆແດ່ ຕົວຢ່າງວ່າອາເຈນຕິນາ ຫຼືວ່າຊິມບັບເວ ຫຼືວ່າເລບານອນຈັ່ງຊີ້ ເງິນເຟີ້ອັນນັ້ນ 100 ເປີເຊັນເນາະ ໃນເວລາອັນໃກ້ ຫຼືວ່າ 200 ເປີເຊັນ ຫຼື 300 ເປີເຊັນເນາະ ກໍຈະເອີ້ນວ່າໄຮເປີອິນເຟລຊັນ. ແລ້ວຖ້າວ່າມັນເປັນແນວນັ້ນເນາະ ເຮົາກະ ບາງຄົນກໍວ່າເຮົາຊິອັນນັ້ນເຮັດຈັ່ງໃດດີເນາະ. ມັນອາດຈະຕອບຍາກເນາະ ໂຕນີ້ ຄົນກໍຊິແລ່ນໜີຕາຍໄປຫາເງິນທີ່ຖືກຍອມຮັບໃນຫັ້ນກ່ອນເນາະ. ສົມມຸດວ່າເງິນສະກຸນຂອງປະເທດຕົນເອງຕາຍໄປນີ້ ມັນກໍຊິແລ່ນໄປຫາເງິນທີ່ມັນໃຫຍ່ກວ່າເງິນເຮົາເນາະ. ເຮົາກໍອາດຈະເຫັນໆເນາະ ຢູ່ບ້ານເຮົາວ່າເຮົາໃຊ້ເງິນສະກຸນໃດແດ່. ສະນັ້ນແຫຼະ ຖ້າວ່າເກີດກໍລະນີແບບນັ້ນ ຫຼືວ່າການທີ່ຈະປົກປ້ອງ ຫຼືວ່າສ້າງຄວາມປອດໄພໃຫ້ກັບຕົນເອງ ແນ່ນອນວ່າຄົນທີ່ຈະຢູ່ລອດ ຫຼືວ່າຄົນທີ່ຈະຢູ່ລອດໄປ ແນ່ນອນວ່າຫູຕາເຮົາຕ້ອງໄວເນາະ ວ່າ ເອີຍ ໃນເມື່ອວ່າມັນເກີດມີກິ່ນແປກໆເນາະ ຄືເວົ້າຄືໄຟໄໝ້ເນາະ ເຮົາກໍຊິຕຽມແຫຼະເນາະ ວ່າເຮົາຕ້ອງຫຼົບໜີໄປໃນທາງໃດ ມັນກໍຊິປ່ຽນເປັນແອັດເຊັດແບບໃດເນາະ. ແຕ່ບາງແອັດເຊັດມັນກໍຊິມີບັນຫາຢູ່ເນາະ ກໍຄືຕົວຢ່າງວ່າ ຄືພວກອະສັງຫານະ ຖືວ່າດິນນີ້ ຖ້າມັນເກີດຕ້ອງອົບພະຍົບ ຫຼືວ່າຫຍັງຕ່າງໆເນາະ ມັນອາດຈະຖືກຍຶດ ຫຼືວ່າເຮົາກໍຖືໄປນຳບໍ່ໄດ້ເນາະ. ອັນນີ້ຄືບັນຫາເນາະ. ຄຳຄືກັນເນາະ ຄຳກໍອາດຈະ ຖ້າວ່າເຮືອນມີຫຼາຍມັນກໍໜັກເນາະ ມັນກໍຖືຍາກ ມັນກໍອາດຈະຖືກປຸ້ນ ຖືກຫຍັງໄດ້ງ່າຍໆ. ແລ້ວກໍຖ້າວ່າເງິນໃນທະນາຄານເຮົາ ໂອກາດເຮົາຊິຖອນໄດ້ ຫຼືວ່າມັນຊິໂອນໄປ ມັນກໍຊິບໍ່ມີຄວາມໝາຍແຫຼະ ຮອດມື້ນັ້ນເນາະ. ສຸດທ້າຍແຫຼະ ມັນກໍຊິ ອັນນີ້ເຮົາເບິ່ງຂໍ້ດີຂອງບິດຄອຍໜ້ອຍໜຶ່ງຊະເນາະ. ຄືບິດຄອຍນີ້ ຂໍພຽງເຮົາຈື່ຊີດເຟຣສເນາະ ຫຼືວ່າໄພຣເວດຄີ 12 ຄຳເນາະ ມັນຖືໄປໃສກໍໄດ້ເນາະ. ແລ້ວກະມັນຫາໂອນຂ້າມໂລກໄດ້ ໂອນຂ້າມທະວີບໄດ້ ແລ້ວກະມັນບໍ່ຈຳເປັນຕ້ອງມີໃຜຊິມາຢຸດເຮົາໄດ້ ມັນສາຄວບຄຸມເຮົາໄດ້ ຖ້າວ່າເຮົາຈື່ຊີດເຟຣສນັ້ນ ຫຼືວ່າໄພຣເວດຄີ. ແລະ ຖາມວ່າຕອນນີ້ມັນສາຍບໍ່ທີ່ຈະເລີ່ມສຶກສາ ຫຼືວ່າເກັບ? ມັນກໍຍັງບໍ່ທັນສາຍເນາະ ມັນຍັງເປັນພຽງ 3 ເປີເຊັນເທົ່ານັ້ນ ຄົນທີ່ຮູ້ຈັກ. ເຮົາກໍລອງສຶກສາໄວ້ກໍບໍ່ເສຍຫາຍເນາະ. ແລະ ສຸດທ້າຍແຫຼະ ເຮົາກໍບໍ່ຮູ້ວ່າອີ່ຫຍັງທີ່ມັນແນ່ນອນກວ່າກັນເນາະ ແຕ່ວ່າສິ່ງສຳຄັນເນາະ ໃຫ້ເຮົາສັງເກດ ແລ້ວກໍຕ້ອງຫູຕາໄວແດ່ເລັກນ້ອຍເນາະ ວ່າອີກ 5 ປີ 10 ປີ ມັນຊິເກີດຫຍັງຂຶ້ນ. ແນ່ນອນວ່າທຸກຢ່າງມັນມີການປ່ຽນແປງຢູ່ແລ້ວນະ ແຕ່ເຮົາກໍຕ້ອງເບິ່ງໄປທີລະກໍລະນີເນາະ. ແຕ່ແນ່ນອນມັນກໍບໍ່ໄດ້ໂຫດຮ້າຍປານນັ້ນເນາະ ບາງເທື່ອກໍບາງຄົນກໍຊິຕົກໃຈ ຕື່ນຕະໜົກຕົກໃຈເນາະ ກໍບໍ່ປານນັ້ນ. ແຕ່ວ່າໃຫ້ເຮົາສັງເກດວ່າອັນໃດເຮົາຊິເຊຟຕົນເອງ ແລ້ວກໍຄອບຄົວຄົນທີ່ເຮົາຮັກ ຫຼືສິ່ງທີ່ມັນຈະສ້າງຄວາມປອດໄພໃຫ້ກັບເຮົາເອງ ແລະ ຄອບຄົວເນາະ.